ທັກທາຍສະບາຍດີທຸກຄົນ ພໍ້ກັບແມ່ຄອມຄືເກົ່າ ທາງຊ່ອງຄອມມິລູກຊາວນາ. ມື້ນີ້ເອົາບັນຍາກາດຄຶ້ມຟ້າຄຶ້ມຝົນມາຝາກພີ່ຕ້ອນນ້ອງເບິດສູ່ຄູ່ສູ່ຄົນເດີ. ສວຍໆຂອງວັນສຸກເນາະ ຝົນຄຶ້ມມາອີກແລ້ວ. ຢູ່ບ້ານໜອງຊີໂນພີ່ນ້ອງ ບັນຍາກາດເຢັນ. ບັນຍາກາດເຢັນສົດຊື່ນເນາະ ເພາະວ່າມື້ແລງ ເພາະວ່າແລງວານນີ້ກະຝົນກະຕົກ ກະພໍດີແບບດິນຊຸ່ມຫັ້ນນະ ພໍດີລົດອຸນຫະພູມຄວາມຮ້ອນລົງ ພໍດີນອນສະບາຍ. ມາມື້ນີ້ຟ້າຮ້ອງຄຶ້ມຝົນ ທຶມຖ້ຳ ທຶມຖ້ຳມາອີກແລ້ວ. ພໍ່ຄອມເພິ່ນກະມາເຮັດ ອັນນີ້ກະແລ້ວແຫຼະເນາະທຸກຄົນ ເຮັດມຸງຫຼັງເຕົາ ມຸງເຕົາ ມຸງເຕົາ ມຸງເຕົາ. ປີນີ້ຫາກະລົງເຕົາລອບດຽວເນາະ ບໍ່ທັນໄດ້ຂວັດຊ້ຳນີ້ ມຸງເຕົາລອບດຽວ ລົງເຕົາລອບດຽວ ບໍ່ທັນໄດ້ຂວັດ. ເດືອນ 5 ຟ້າ 6 ມາຮອດແລ້ວ ມືດຟ້າຂະໜ້າຝົນມາແລ້ວ. ເບິ່ງເດີພີ່ນ້ອງ ຄັນຝົນຕົກລົງມາແລ້ວກະ ຕົ້ນໄມ້ໃບຫຍ້າກະສີສັນປ່ຽນແລ້ວເນາະ ເປັນແບບຂຽວ ຂຽວມີຊີວິດຊີວາຂຶ້ນມາເລີຍນະ. ນີ້ ຮົ້ວສວນລວນປິນເໝືອນເດີມ. ເຮືອນ ຫ້ອງນອນເຖົ້າແມ່ ຫ້ອງນ້ຳເນາະ. ຕອນນີ້ເຖົ້າແມ່ເພິ່ນກໍລົງໃຊ້ບໍລິການເປັນທີ່ຮຽບຮ້ອຍເນາະທຸກຄົນ. ປະມານ 2-3 ອາທິດແລ້ວໄດ໋ ເພິ່ນລົງມາຢູ່ນີ້. ສ່ວນຂ້າງບົນຍັງເໝືອນເດີມເນາະ ທຸກຢ່າງຮັກສາໄວ້ເໝືອນເດີມ. ຝົນຕົກມາແບບນີ້ແລ້ວ ອີກບໍ່ດົນເນາະທຸກຄົນ ອາຫານທຳມະຊາດກະຊິມີໃຫ້ເຮົາກິນແດ່ບາດນີ້ ເປັນຕົ້ນແມ່ນໜໍ່ໄມ້ ໜໍ່ໄມ້ໄຜ່ປ່າ. ໜໍ່ໄມ້ໄຜ່ປ່າ ໜໍ່ໄມ້ໄຜ່ບ້ານ ໜໍ່ໄມ້ທຳມະຊາດວ່າຊັ້ນຊະ ຊິໄດ້ລົງສູ່ໜ້າໄຮ່ໜ້ານາແລ້ວ. ເຫັນບັນຍາກາດແບບນີ້ກໍສົດຊື່ນດີໃຈເດ້. ຂໍຕົກແບບງາມໆເດີມື້ນີ້ ຕົກແບບງາມໆ ຕົກຄ່ອງຕົກງາມ ມີແຕ່ຝົນຢ່າງດຽວ ບໍ່ຂໍສິ່ງແປກປອມເດີມື້ນີ້. ຕົ້ນໄມ້ແມ່ຄອມນີ້ ບໍ່ມີຫຍັງຫຼາຍ ພໍໄດ້ແຍງແຕ່ຕົ້ນໝາກພ້າວນີ້ລະພີ່ນ້ອງເອີຍ. ປູກ 2 ປີ 2 ປີແລ້ວປູກມານີ້ 2 ປີແລ້ວ. ວ່າຊິຂອກຊິງໄຄກະເຮົາປູກແຕ່ 4-5 ປີຂຶ້ນຫຼັງ ມັນອັນນ່າເບິດແລ້ວ ຂຶ້ນໂຄນເບິດແລ້ວເນາະ. ໜອງ ຕົ້ນພ້າວຕິດພະຍາດປີນີ້ ເປັນແບບພະຍາດໃບແຫ້ງ. ໝາກຫຸ່ງມີຕົ້ນດຽວນີ້ແຫຼະ ພໍ່ຄອມເໜັບ ພ້າວ ອັນນີ້ໝາກພ້າວພັນພື້ນເມືອງ ໝາກມ່ວງ ມ່ວງເຫຼືອໜ່ວຍດຽວ ນ້ຳດອກໄມ້ສີທອງ. ບັນຍາກາດຝົນຕົກເນາະທຸກຄົນ. ໂອ້ ງົວຄວາຍເອີ້ນສະໜັ່ນຫວັ່ນໄຫວໄດ໋ ເອີ້ນຫາກັນ ລູກເຕົ້າແມ່ພໍ່ຢູ່ໃສຕິ. ອາດຈະບໍ່ທັນເຫັນໜ້າແມ່ຄອມເດີພີ່ນ້ອງເອີຍ ຄລິບນີ້ຖ່າຍທຳມະຊາດ ທຳມະຊາດອີ່ຫຼີ. ເວົ້າຈົ່ມຟູມຟາຍໄປນຳມື້ນີ້ແຫຼະເນາະ. ຄລິບກໍໜ້າຈະບໍ່ມີເນື້ອຫາສາລະອີ່ຫຍັງຫຼາຍ ເພາະວ່າແມ່ຄອມບໍ່ໄດ້ຖ່າຍຄລິບອອກສັງຄົມເນາະ ສັງຄົມບໍ່ກວ້າງ. ແມ່ຄອມເປັນຄົນສັງຄົມແຄບ ຢູ່ແຕ່ນຳຄອບຄົວ ບໍ່ມີມະນຸດສຳພັນທາງອື່ນ ພູດຕົງໆເລີຍນະຈ໊ະ ບໍ່ມີມະນຸດສຳພັນເນາະ ຢູ່ກັບຄອບຄົວ ຄອບຄົວຄືທຸກສິ່ງທຸກຢ່າງໃນຊີວິດ. ປີນີ້ຕາມແຜນຕາມເປົ້າໝາຍນະ ວ່າຊິເຮັດນາຫວ່ານເດີພີ່ນ້ອງ ເຮັດນາຫວ່ານຢ່າງດຽວປີນີ້ ຢ່າງອື່ນບໍ່ກ່ຽວເນາະ ຫວ່ານຢ່າງດຽວປີນີ້ ບໍ່ດຳ ບໍ່ດຳບໍ່ຢອດ ມີແຕ່ຫວ່ານ. ຕົ້ນທຶນປີນີ້ເຮັດໄຮ່ໃສ່ນາກະໜ້າຈະສູງສົມຄວນເດ້ ເພາະວ່າຄ່າຄອງຊີບ ຄ່າຂົນສົ່ງ ຄ່ານ້ຳມັນ ຄ່າວັດຖຸອຸປະກອນ ທຸກຢ່າງຂຶ້ນລາຄາເບິດ ຂຶ້ນລາຄາເບິດເລີຍທຸກຢ່າງ. ແລ່ກ້ຳດຳຂຽວມາແລ້ວພຸ້ນນະ. ເປັນມື້ທີ່ອາກາດສົດໃສ ຊຸ່ມຊື່ນ ຮົ່ມລື່ນດີມື້ນີ້. ນາປີນີ້ຫາກະແກ່ຝຸ່ນລົງສອງລອບເນາະ ໄດ້ລອບລະໄຮ່ສອງໄຮ່ ໄຮ່ນ້ອຍໆດອກເດ້ນະ ກອງຝຸ່ນດຳໆນະເນາະທຸກຄົນ ແນມລົງໄປຈະເຫັນ. ປີກາຍນີ້ບໍ່ໄດ້ລົງພໍແປັບ ປີນີ້ລົງສອງລອບແລ້ວ. ເອົ້າ ໄກ່ໂຕນີ້ຄືໄດ້ລູກໂຕດຽວວ່າ ງິບໆຢູ່. ເຟືອງປີນີ້ບໍ່ໄດ້ສະຕັອກໄວ້ໃຫ້ງົວກິນເລີຍເນາະ ປ່ອຍໃຫ້ກິນຕາມທຳມະຊາດເລີຍ ບໍ່ໄດ້ຮຸບ ບໍ່ໄດ້ຫອບໄວ້. ເອົາ ພົບພໍ້ກັນຄລິບໜ້າເດີພີ່ນ້ອງ ຄລິບນີ້ເອົາພໍດີຫອມປາກຫອມຄໍ ຫຼັງຈາກທີ່ຫ່າງຫາຍໄປນານ ເພາະວ່າຊ່ວງຫຼັງຫັ້ນແບັດໂທລະສັບມັນເສື່ອມເນາະ ແລ້ວກະອີກຢ່າງໂທລະສັບໜ່ວຍນີ້ມັນກະໃຊ້ງານມານີ້ຕັ້ງແຕ່ 2019 ຍັງບໍ່ໄດ້ປ່ຽນນຳໝູ່ຈັກເທື່ອ ກະເລີຍສະພາບການມັນກະບໍ່ຢາກໂອເຄປານໃດ. ພົບພໍ້ກັນຄລິບໃໝ່ຄລິບໜ້າເດີພີ່ນ້ອງ. ຂອບຄຸນທຸກກຳລັງແຮງໃຈທີ່ຄອຍຕິດຕາມ ຄອຍຄອມເມັນໃຫ້ກຳລັງໃຈຕະຫຼອດມາເນາະ. ຄລິບໜ້າພໍ້ກັນໃໝ່ ສຳລັບຄລິບນີ້ ສະບາຍດີ.